ສະບາຍດີ ສະຫວັດດີ FC ຝັ່ງໄທຝັ່ງລາວເດີ ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງ. ມື້ນີ້ເນາະ ມີແຂກຮັບເຊີນເນາະ ອ້າຍຍອດ ສະບາຍດີ. ສະບາຍດີ ອ້າຍຍອດ. ສະຫວັດດີເນາະ ທາງ FC ຂອງນ້ອງທອງໄທເນາະ ຫຼືວ່າທາງຊ່ອງແມ່ລ້ຽງດ່ຽວ ກະຖືວ່າມື້ນີ້ເນາະ ບ່າວຍອດກະໄດ້ມາພົບຕົວຈິງວ່າຊັ້ນຊະ ໄດ້ພົບຕົວຈິງ ຖືວ່າຫຼາຍຄັ້ງແລ້ວນະ ແຕ່ວ່າໄດ້ມີໂອກາດຖ່າຍຄລິບກັບນ້ອງເພິ່ນຄັ້ງແລກເຖິງມື້ນີ້ເລີຍພີ່ນ້ອງ. ແມ່ນ ແລະ ນ້ອງຢາກຖາມອ້າຍຍອດເນາະ ເລື່ອງແບບວ່າ ເຮົາຢາກເອົາລູກມາຮຽນຢູ່ຝັ່ງໄທນີ້ນະ ແບບຕ້ອງເຮັດແນວໃດແນວໃດ? ວ່າເຫັນອ້າຍຍອດເພິ່ນເອົາລູກເພິ່ນມາຮຽນຢູ່ຝັ່ງໄທຫັ້ນນະ ບາງເທື່ອແບບມີໂອກາດບໍ່ ມີຕົ້ນທຶນບໍ່ ຢາກເອົານ້ອງອອລາມາຮຽນຝັ່ງໄທພີ່ນ້ອງ. ຖາມວ່າຖ້າຫາກວ່າຄືຢາກເອົາລູກເນາະ ມາຮຽນຢູ່ໃນປະເທດໄທ ຄືກໍຈະບໍ່ໄດ້ໃຊ້ຕົ້ນທຶນຫຍັງເນາະ ແຄ່ວ່າເຮົາມາໃຫ້ຖືກຕ້ອງຕາມກົດໝາຍວ່າຊັ້ນຊະ ຄືຢ່າງເດັກເນາະ ກໍຕ້ອງມີພາສປອດນຳເຂົ້າມາເນາະ ທຳມາແລ້ວກໍເຮົາກໍຕ້ອງມີໃບແບບວ່າທຳງານຖືກຕ້ອງຕາມກົດໝາຍ ເຮົາກໍຈະເອົາເດັກຫັ້ນເຂົ້າມາເນາະ ຖືວ່າມາຕິດຕາມກັບເຮົາ ກໍສາມາດໄປເຂົ້າໂຮງຮຽນໄດ້ເລີຍວ່າຊັ້ນຊະ ແລ້ວກໍຈະມີໄອ້ທີ່ຢູ່ຂອງນາຍຈ້າງທີ່ແບບວ່າຮັບຮອງເຮົາຫັ້ນນະ ກໍມີແຄ່ນັ້ນ ແຄ່ນັ້ນເນາະ ບໍ່ໄດ້ມີຫຍັງຫຼາຍ ຖືວ່າ ແຕ່ຖ້າຫາກຄືບໍ່ມີບັດມີເບີນີ້ກໍບໍ່ສາມາດເຂົ້າໄດ້ເດ້. ແບບຄ່າໃຊ້ຈ່າຍໃນການເອົາລູກເຂົ້າໄປຮຽນນີ້ ມີຄ່າໃຊ້ຈ່າຍຫຼາຍບໍ່? ຖາມວ່າຄ່າໃຊ້ຈ່າຍນີ້ຄືໃນສ່ວນຕ່າງນີ້ກໍຈະ ແບບວ່າຄ່າເທີມ ບໍ່ມີ ບໍ່ມີ. ຖ້າຫາກເຮົາເຂົ້າໂຮງຮຽນໄອ້ລັດຖະບານນະ ໂຮງຮຽນລັດວ່າຊັ້ນຊະ ກໍຈະບໍ່ໄດ້ມີຄ່າເທີມ ມີແຄ່ຄ່າຊຸດເນາະ ມີແຕ່ຄ່າຊຸດ. ຖາມວ່າຫຼາຍບໍ່ເນາະ ຄືຖ້າປຽບທຽບໃສ່ບ້ານເຮົາກໍຫຼາຍຫັ້ນແຫຼະ ຖ້າປຽບທຽບໃສ່ບ້ານເຮົານະ ເປັນຄ່າຊຸດ ເພິ່ນບໍ່ໄດ້ເອົາເງິນນະ ແຕ່ວ່າເປັນຄ່າຊຸດທີ່ເຮົາຊື້ ເພາະວ່າຄືນັກຮຽນໃນປະເທດໄທນີ້ ຈະມີຊຸດເຍອະມາກໆນະ ຄືຊຸດວັນຈັນ ຊຸດວັນຄານ ວັນພະຫັດ ວັນພະກໍມີອະ ມັນຈະ ຕົງນີ້ ແລ້ວກໍຈະມີລອງເທົ້າ ມີຫຍັງຫຼາຍໆຢ່າງ ກໍຢູ່ທີ່ປະມານ 3-4 ພັນ. ເຮົາຖືວ່າຊື້ເທື່ອດຽວກໍຈົບນະ ຊື້ເທື່ອດຽວແລ້ວກໍຈົບ ຖືວ່າກໍປີໜ້າກໍຊື້ໃໝ່ ແບບນີ້ນະ. ຖ້າຫາກວ່າມັນໃສ່ບໍ່ໄດ້ແລ້ວນະ ຊຸດເກົ່າ ຖ້າຮຽນໂຮງຮຽນເກົ່ານະ ຄືລູກບ່າວຍອດນີ້ຊິມາຮຽນ ສົມມຸດວ່າມາຍ້າຍໂຮງຮຽນເນາະ ຈາກລະຍອງມາພີ້ ຖ້າຫາກວ່າຍ້າຍມານະ ຄືບ່າວຍອດມາທຳງານພີ້ ເອົາລູກມາຮຽນ ກໍຈະໄດ້ນັບໜຶ່ງໃໝ່ ກໍຈະຊື້ໃໝ່ ເພາະວ່າຄົນລະຊື່ໂຮງຮຽນ ແລ້ວກໍຄົນລະໄອ້ເສື້ອກໍຈະບໍ່ຄືກັນເດ້ ເຮົາຍ້າຍມາແລ້ວແບບນີ້ ເຮົາກໍຈະ ບໍ່ຄືຢູ່ລາວເຮົາເດ້ ເຮົາຊື້ເທື່ອດຽວ ເຮົາຍ້າຍໄປໃສເຮົາກໍໃສ່ໄດ້ອະ. ແມ່ນ. ມັນບໍ່ມີກາເດ້ ບໍ່ມີໂລໂກ້ ບໍ່ມີຫຍັງ. ໂຮງຮຽນ. ແມ່ນໆ. ຄືຊຸດກະ ແຕ່ໂຮງຮຽນນະໃນປະເທດໄທອະ ຈະບໍ່ແມ່ນສີຂາວຄືບ້ານເຮົາເດ້. ສີຂາວ ສີຂາວ ແລ້ວກໍສີຂາວ ບາງບ່ອນກະຂາວຢູ່ ແຕ່ວ່າບໍ່ຄືກັນຫັ້ນນະ ເຂົ້າໃຈບໍ່? ເອກະລັກຂອງລາຍເສື້ອຫັ້ນນະ. ຄືເອກະລັກເນາະຂອງລາຍເສື້ອກໍແຕກຕ່າງກັນນະພີ່ນ້ອງ ແຕ່ລະໂຮງຮຽນ ແຕ່ລະໂຮງຮຽນເນາະ ສີກໍຈະແຕກຕ່າງກັນ. ຄືຖ້າຫາກວ່າຄືລູກບ່າວຍອດເນາະ ຮຽນຢູ່ໂຮງຮຽນລະຍອງເນາະ ກະພໍມາພີ້ກໍຈະໄດ້ເລີ່ມຕົ້ນໃໝ່ເລີຍ ຄືຊື້ຊຸດໃໝ່ເລີຍ. ແລ້ວຖ້າສົມມຸດວ່າບ່າວແຈັບຢາກເອົາລູກມາຮຽນ ບ່າວຍອດເຮັດຈັ່ງໃດ? ຢາກເອົາລູກມາຮຽນ ຢາກເອົາລູກມາຮຽນ ເປັນໄປໄດ້ຍາກເດ້. ເອົ້າ ຄືວ່າຊັ້ນ? ອ້າວ ໜຶ່ງເລີຍ ບ່າວແຈັບຕ້ອງຫາເມຍໃຫ້ໄດ້ກ່ອນ. ໂອ້ຍ ໂອ້ ບໍ່ໜ້າຖາມເລີຍບ່າວແຈັບ ໂອ້ ເສຍຫາຍ ເສຍຫາຍ. ບ່າວແຈັບຕ້ອງ ໜຶ່ງເລີຍຕ້ອງຫາເມຍໃຫ້ໄດ້ກ່ອນ. ແມ່ນໆໆ ມີເມຍ ແລ້ວບັດນີ້ມີເມຍແລ້ວກໍຕ້ອງຄຸຍເນາະ. ໂອ້ ວ່າ ແມ່ນໆ ເຂົາຈະພ້ອມມີລູກໃຫ້ບ່າວແຈັບບໍ່? ໂອ້ ແມ່ນໆ ຍອມແລ້ວບໍ່ຍອດ ເພື່ອກໍເຕີບໂຕອີກເດ້ບາດນີ້. ນ້ອງເມສາກໍຈະເຂົ້າກ່ອນເດ້ບາດນີ້. ໂອ້ ເພາະວ່າບ່າວແຈັບອັນນັ້ນເດ້. ໂອ້ ບໍ່ໜ້າ ບ່າວແຈັບບໍ່ໜ້າຖາມນະ ຂາຍໜ້າຕົວເອງເລີຍເດ້ນີ້ທຸກຄົນ. ເລື່ອງອັນກັບລູກບ່າວຍອດດີກວ່າ. ຖືກປະຈານເລີຍພີ່ນ້ອງເອີຍ ນີ້. ໂອ້ ຄັນວ່າເພິ່ນເນາະ ເພິ່ນວ່າຢາກເຂົ້າໂຮງຮຽນພີ່ນ້ອງ. ແມ່ນ ເພິ່ນແບບວ່າຢາກເອົາລູກເພິ່ນມາເຂົ້າໂຮງຮຽນ ເພິ່ນຍັງບໍ່ມີເມຍ ເພິ່ນຍັງບໍ່ມີເມຍ ບ່າວຍອດກໍບໍ່ ຜິດພາດເລີຍເພິ່ນເອີຍ. ແມ່ນ ເພິ່ນຕ້ອງຫາເມຍໄດ້ກ່ອນເນາະ. ພໍດີວ່າເຫັນແບບລູກອ້າຍຍອດມາຮຽນ ກໍເລີຍແບບມີຄວາມຄິດຕະຫຼອດເລີຍນະ ກໍເລີຍຢາກຖາມນະ ອ້າຍທີ່ແບບເພິ່ນ ຢາກເອົາລູກມາ ມີປະສົບການ ຢາກເອົາລູກມາຮຽນຢູ່ພີ້ ຢາກມາຢູ່ນຳບໍ່ ຫຼືວ່າແນວໃດ? ອະນາຄົດຂ້າງໜ້າກໍແບບມີເງິນມີທຶນ ແບບຢູ່ປັກຫຼັກກັບເຈົ້ານາຍເປັນຫຼັກເປັນຖານ ກໍຢາກເອົາລູກມາຮຽນນັ້ນແຫຼະ. ຄວາມຄິດກໍຢາກໃຫ້ລູກເປັນແບບການສຶກສາກໍຄືເປັນທີໜຶ່ງນະ. ແບບວ່າເຫັນເດັກເມືອງໄທເພິ່ນ ເດັກນ້ອຍນີ້ພີ່ນ້ອງ ແບບມີມາລະຍາດ ແລ້ວກໍນິໄສດີ ສະຫຼາດດີພີ່ນ້ອງ. ເປັນເດັກທີ່ແບບໜ້າຮັກຫຼາຍພີ່ນ້ອງ. ເດັກນ້ອຍຝັ່ງໄທນະ ເຫັນລູກເຈ້ນະ ແບບຄວາມຄິດນີ້ໄປໄກກວ່າຜູ້ໃຫຍ່ເລີຍທຸກຄົນ. ອໍ ຄວາມຄິດນີ້ແບບເວົ້າຫຍັງນີ້ບໍ່ທັນເຂົາເລີຍເດ້. ທີ່ສຳຄັນກໍຄືແບບຮູ້ຈັກຄວາມກວ່າຮອດແບບຜູ້ໃຫຍ່. ແບບເດັກທີ່ໄດ້ຮຽນຢູ່ຝັ່ງໄທນີ້ແບບສຸດຍອດເລີຍ. ກໍເລີຍແບບມີຄວາມຄິດ ຢາກໃຫ້ລູກເຮົາໄດ້ຮຽນ ແລ້ວກໍໄດ້ຮັບສິ່ງດີໆແບບນັ້ນເນາະ. ຢາກໃຫ້ລູກເປັນຄົນທີ່ສະຫຼາດ ກະເພື່ອອະນາຄົດຂອງເຂົາເນາະ. ຖ້າຫາກວ່າຄືຊິເອົາລູກມາຮຽນໃນປະເທດໄທ ແນ່ນອນວ່າມັນກະມີຫຼາຍຢ່າງເນາະ ຢ່າງເຊັ່ນ ຖ້າຫາກເຮົາຢູ່ຜູ້ດຽວນີ້ ຖາມວ່າເອົາມາໄດ້ບໍ່ເນາະ? ຫຼາຍຄົນວ່າເອົາມາໄດ້ບໍ່? ກະໄດ້ເນາະ ກະທຳກະໄດ້ ແຕ່ວ່າໜຶ່ງເລີຍມັນກະຕ້ອງແບບວ່າ ເຮົາມານີ້ ເຮົາຈະຢູ່ໄດ້ບໍ່? ເພາະວ່າເຮົາມາຜູ້ດຽວຫັ້ນນະ ເຮົາເຮັດງານໄປດ້ວຍ ເຮົາຈະລ້ຽງລູກໄປດ້ວຍໄດ້ບໍ່ເນາະ? ອັນນີ້ກະໃຫ້ຄິດກ່ອນເນາະ ໃຫ້ຄິດກ່ອນ ກ່ອນທີ່ຈະເອົາມານະ. ຕ້ອງຫາພໍ່ໃຫ້ເຂົາກ່ອນ ວ່າຊັ້ນຊິບໍ່? ໂອ້ຍ ເພິ່ນຂັດຕະຫຼອດເລີຍເພິ່ນ. ອັນນີ້ FC ບ່າວຍອດກຳລັງຈະເຊົາໆ ຫຼືວ່າຈະເລົ່າເລື່ອງ ພໍດີເພິ່ນມາແຊກຕະຫຼອດ. ຖ້າຫາກວ່າຈະຫາພໍ່ເນາະ ບ່າວຍອດຄິດວ່າ ຢາກໃຫ້ຕາກ້ອງນີ້ແຫຼະເນາະ. ບ່າວຍອດຄິດວ່າຢາກ ຕາກ້ອງເປັນອ້າຍ ເປັນອັນນັ້ນ ເປັນລຸງເຂົາ ເປັນລຸງເຂົາ. ບາດນີ້ອັນນີ້ກໍບໍ່ຮູ້ວ່າອະນາຄົດ ຫຼືວ່າອັນນັ້ນກໍເຮົາກໍບໍ່ຮູ້ ແຕ່ວ່າຖ້າຫາກວ່າຫາພໍ່ກໍຢາກໃຫ້ຕາກ້ອງໃກ້ໆນີ້ແຫຼະ. ຕາກ້ອງເປັນລຸງຂອງລູກເຂົາເດ້. ບໍ່ ອໍ ສົມມຸດວ່າຄືເຮົາມາເນາະ ເຮົາກໍຕ້ອງແບບວ່າມີຄົນດູແລດ້ວຍເນາະ. ແມ່ນ ຖ້າຫາກເຮົາຢູ່ຜູ້ດຽວນະ ຖືວ່າຖ້າຫາກເຮົາຈະມາ ເພາະວ່າເຮົາເຮັດງານ ເພາະວ່າຕອນເຊົ້າເນາະ 7 ໂມງກໍໄປສົ່ງແບບຊີ້ນະ. ແມ່ນ ແລ້ວກໍຕອນບ່າຍກໍໄປຮັບ. ແຕ່ຖ້າຫາກວ່າຄືນ້ອງເຮັດງານຈັກໂມງຫາຈັກໂມງ? ນ້ອງເຮັດງານ 9 ໂມງຫາ 4 ທຸ່ມ. 9 ໂມງຫາ 4 ທຸ່ມ ກໍບໍ່ມີເວລາໄປຮັບ. ແມ່ນ ມັນຕ້ອງມີເວລາເດ້ ມີເວລາໄປຮັບເນາະ ເພາະວ່າເອົາລູກໄປສົ່ງໄດ້ ບັດໄປຮັບພັດລູກພັດບໍ່ມີຜູ້ໄປຮັບກໍບໍ່ໄດ້ອີກ. ແຕ່ວ່າຖ້າມາຮຽນໄດ້ຈິງໆ ກໍຄືນ້າສາວເພິ່ນ ເພິ່ນສາມາດລ້ຽງໃຫ້ໄດ້ຢູ່ ເພາະວ່າເພິ່ນຢູ່ຫ້ອງເດ້ ເພິ່ນບໍ່ໄດ້ໄປໃສ. ເຮົາກໍຕ້ອງແບບອາໄສເພິ່ນລ້ຽງໃຫ້ ເຮົາກໍຕ້ອງສົ່ງເພິ່ນນະ. ອໍ ກະເປັນໄປໄດ້ເນາະ ເປັນໄປໄດ້ແບບນັ້ນ. ແຕ່ອັນມີບາງຄົນເວົ້າວ່າ ລູກຊິມາຮຽນຢູ່ໄທໄດ້ນີ້ ຕ້ອງແບບມີໃບແຈ້ງເກີດຢູ່ຝັ່ງໄທນີ້ເພິ່ນວ່າ. ຖ້າແບບວ່າເກີດຢູ່ລາວ ເກີດຝັ່ງລາວກໍໄດ້ ເກີດຝັ່ງລາວກໍໄດ້. ເອົາມາແປພາສາ. ບໍ່ ມັນບໍ່ແມ່ນ ບໍ່ແມ່ນຄືຊັ້ນ. ບໍ່ແມ່ນບໍ່? ຄືເຮົາເນາະ ຄືເຮົາ ໜຶ່ງເລີຍ ໃບແຈ້ງເກີດຢູ່ລາວນີ້ ແນ່ນອນວ່າມັນໃຊ້ໃນໄທ ມັນກໍບໍ່ໄດ້. ເຮົາເຂົ້າມານະ ເຮົາເຂົ້າມາບໍ່ໄດ້ຢູ່ແລ້ວ ມີແຕ່ໃບແຈ້ງເກີດ ປັດຈຸບັນນີ້ນະ. ປັດຈຸບັນນີ້ 2-3 ປີມານີ້ ມັນບໍ່ໄດ້ຢູ່ແລ້ວ. ເຈົ້າຢາກມີແຈ້ງເກີດ ສິບເກີດກໍບໍ່ໄດ້ຢູ່ແລ້ວ. ໜຶ່ງ ເຈົ້າຕ້ອງມີພາສະປອດນະ ພາສະປອດເດັກ. ພາສະປອດເດັກກ່ອນ ແລ້ວເຂົາຈຶ່ງຖາມຫາໃບແຈ້ງເກີດທີຫຼັງ. ໃບແຈ້ງເກີດອີກຢ່າງໜຶ່ງນະ. ແຕ່ຖ້າວ່າບໍ່ມີນີ້ ໄດ້ບໍ່ເນາະ? ກະອາດຈະໄດ້ ຖ້າມີພາສະປອດນະ ແລ້ວກະພໍ່ແມ່ທຳງານ ມີບັດທຳງານນະ. ມັນກໍຈະເປັນກໍລະນີນີ້ ຖ້າວ່າໃບແຈ້ງເກີດ ຄືເຮົາມາບໍ່ໄດ້ແຕ່ພຸ້ນຢູ່ແລ້ວ ແຕ່ດ່ານຢູ່ແລ້ວ. ມີແຕ່ໃບແຈ້ງເກີດ ເຮົາມາບໍ່ໄດ້ຢູ່ດ່ານຢູ່ແລ້ວ. ຄືຕ້ອງມີພາສະປອດເດັກອະ ນັບນ້ອຍໆກໍຕ້ອງມີອະ 1 ຂວບ 2 ຂວບຕ້ອງມີ. ແຕ່ກີ້ນີ້ມາຕາມພໍ່ແມ່ເດ້ ຄືຕິດຕາມພໍ່ແມ່ ບໍ່ຕ້ອງເຮັດບັດ. ແຕ່ປັດຈຸບັນນີ້ຄືຕ້ອງທຳບັດ ຄືນ້ອງເມສາຄືກັນເນາະ ລູກບ່າວຕົ້ນ ຖ້າກັບໄປຕ້ອງທຳບັດມານະ. ບໍ່ ບໍ່ແມ່ນໄດ້ມີໃບແຈ້ງເກີດໄທແລ້ວ ບໍ່ກ່ຽວ. ບ່າວຕົ້ນບໍ່ ລູກບ່າວຕົ້ນກັບ. ບໍ່ກ່ຽວ ຄືໃບແຈ້ງເກີດຕົງນີ້ໃຊ້ໄດ້ແຕ່ຕົງນີ້ນະ. ກັບໄປໃຊ້ຕົງໂນ້ນໄມ່ໄດ້ ຄືຄຸນຕ້ອງທຳເປັນຄົນລາວມາໃໝ່ເນາະ. ສົມມຸດບ່າວຕົ້ນນີ້ ຄືໃນບ່າວຕົ້ນເກີດໃນໄທນີ້ກໍບໍ່ໄດ້ບໍ່? ຄືໄທເກີດເຂົ້າໂຮງຮຽນໄດ້ເລີຍ. ເກີດຢູ່ນີ້ເດ້. ແຕ່ຖ້າເກີດເອົາກັບໄປແລ້ວ ກັບມາຕ້ອງເຮັດພາສປອດ. ພາສປອດເຂົ້າມາ. ໂອ້ ກໍຢ່າເອົາລູກກັບເດີເພິ່ນເດີ. ແລ້ວກໍເປັນຫຍັງ ເພາະໃບ ເຮົາກໍບໍ່ໄດ້ແຈ້ງໃບແຈ້ງເກີດຕົວນັ້ນ ເຮົາແຄ່ພາສປອດ. ທຳພາສປອດເຂົ້າມາໃຫ້ຖືກຕ້ອງຕາມກົດໝາຍ ເຂົ້າໃຈບໍ່? ອໍ ຢູ່ ເພາະວ່າ ເອົ້າ ເຮົາມີໃບແຈ້ງເກີດຢູ່ໄທນີ້ ເຂົາຊິບໍ່ຖາມຫາພາສປອດ. ໂອ້ ບໍ່ກ່ຽວ ບໍ່ກ່ຽວກັນ. ຄັນທີ່ຖາມເຖິງພາສປອດ ຄືຢູ່ໃນ ຕມ. ເພາະວ່າເຂົາຊິແບບວ່າ ອີຫຍັງ ບໍ່ໃຫ້ການຄ້າມະນຸດ. ແມ່ນໆ. ໂອ້ ແຕ່ວ່າການເຂົ້າໂຮງຮຽນນີ້ ເຮົາແຄ່ຍື່ນແຄ່ໃບແຈ້ງເກີດຂອງລູກເຮົາກໍເຂົ້າໄດ້ແລ້ວ. ໂອ້ ໄມ່ຕ້ອງຖາມພາສະປອດ. ເພາະເກີດທີ່ນີ້ ເກີດທີ່ນີ້ ແຕ່ຖ້າວ່າເຂົ້າມາດ່ານຕ້ອງມີພາສປອດເດ້ ສົມມຸດວ່າກັບອອກໄປແລ້ວນະ ແຕ່ຖາມວ່າເຂົ້າໂຮງຮຽນກໍບໍ່ກ່ຽວກັນເດ້ ຮຽນຢູ່ແລ້ວຢູ່ເດ້ ບໍ່ກ່ຽວກັນ. ເອົາງ່າຍໆວ່າ ການເກີດຢູ່ໄທກໍມີຄວາມສະດວກສະບາຍກວ່າ ສະບາຍ ການທີ່ເຮົາເກີດຢູ່ພຸ້ນແລ້ວ ແມ່ນ ຢາກຕິດຕາມພໍ່ແມ່ມາຮຽນໜັງສືຢູ່ພີ້ ແມ່ນ ໂອ້ ແຕ່ວ່າທີ່ຍາກກວ່າຄືບໍ່ເຈັບເນາະ. ຍາກກວ່າ ບໍ່ຕ້ອງຫາເມຍອີກ. ຍັງບໍ່ແລ້ວຢູ່. ຍັງບໍ່ແລ້ວ ສາມເທື່ອແລ້ວ ຕົວນີ້ສາມເທື່ອແລ້ວ ສາມເທື່ອແລ້ວ. ກໍນີ້ກໍຖືວ່າເປັນເລື່ອງລາວທີ່ນ້ອງທອງໄທຢາກຖາມເນາະ ມີຫຍັງຢາກຖາມ ແມ່ນ ອ້າຍຍອດເພີ່ມເຕີມບໍ່? ກໍແບບເປັນສິ່ງທີ່ຄາໃຈຫຼາຍຢ່າງ ແລ້ວກໍໄດ້ຍິນແບບເພື່ອນບອກ ແລ້ວກໍແບບນ້າ ຊາວນາອີ່ຫຍັງເພິ່ນ ຄັນວ່າບໍ່ເຂົ້າໂຮງຮຽນຕອນນີ້ກໍຄືວ່າຮຽນຈົບ ມ.7 ແລ້ວກໍມາຕໍ່ມະຫາໄລແຖວນີ້ ຄືວ່າຄົນລາວມາຮຽນຢູ່ປະເທດໄທນີ້ຫຼາຍຕອນນີ້ ຈົບ ມ.7 ແລ້ວກໍມາຮຽນມະຫາໄລຢູ່ໄທນະ. ແມ່ນຈົບ ມ.7 ແລ້ວເອົາຜົວກ່ອນບໍ່? ຄັນວ່າເອົາຜົວກ່ອນແລ້ວກໍແລ້ວ ຖ້າວ່າລູກຢາກຮຽນ ຢາກສຶກສາຫັ້ນນະ ຢາກສຶກສາອະນາຄົດເຈົ້າຂອງຫັ້ນນະ. ອີກຄວາມຄິດຂອງນ້ອງນີ້ຄືຢາກໃຫ້ລູກນີ້ໄດ້ມາຮຽນຢູ່ຝັ່ງໄທແຕ່ນ້ອຍໆເດ້ ເພາະວ່າພັດທະນາການເຂົາຊິດີເດ້ ເຂົາຊິຈົດຈຳໄດ້ງ່າຍ ແລ້ວກໍພັດທະນາການເຂົາແບບວ່ອງໄວຕັ້ງແຕ່ເດັກ. ແນ່ນອນເນາະ ແນ່ນອນ ມັນກໍໄດ້ປຽບໃນເລື່ອງພາສາ ເລື່ອງການຂີດການຂຽນເນາະ ຖ້າວ່າເຮົາຈົບ ມ.7 ມາແລ້ວ ເຮົາກໍຊິເລີ່ມຕົ້ນແບບວ່າຮຽນພາສາໄທໃໝ່ເດ້ ແມ່ນ ຕ້ອງຂຽນຕ້ອງຫຍັງ ມືມັນກໍບໍ່ຢາກໄປນຳເດ້ບັດນີ້ ຖ້າວ່າຮຽນແຕ່ນ້ອຍໆ ເອົ້າ ຮຽນແຕ່ 5 ຂວບ 6 ຂວບ ຂຶ້ນໄປຮອດມະຫາໄລກໍໄດ້ປຽບອີກແບບໜຶ່ງ. ໂອ້ ຄວາມຮູ້ຄວາມສາມາດກະຊິໄດ້ເຕັມປ່ຽມເນາະເພິ່ນເນາະ. ແມ່ນໆໆ ມັນຊິທັນຄົນອື່ນ ມັນຊິທັນໂລກ ມັນຊິທັນລຸ້ນເພື່ອນລຸ້ນດຽວກັນ ຖ້າວ່າເຮົາຈົບ ມ.7 ມາແລ້ວ ໝູ່ບໍ່ຮູ້ຈັກໝົດເລີຍ ປຳໆເປີໆອີກມາ. ໂອ້ຍ ເຮົາຊິແບບນັ້ນເນາະ ມັນຊິຊ້າຫັ້ນນະ. ນ້ອງເມສານີ້ຖືລູກສາວເຮົານີ້ໂອເຄເລີຍເພິ່ນເນາະ. ແມ່ນ ຖືວ່າໃຫ້ຮຽນໃຫ້ໄດ້ເລີຍບໍ່ຕົ້ນນະ ໃຫ້ຈົບ ມ.7 ໄດ້ຢ່າງໜ້ອຍເພິ່ນເດ້. ຈົບ ມ.7 ແຫຼະ ໃຫ້ຈົບ ມ.6 ເນາະ ປະເທດໄທ ມ.6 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 ໄດ້ຢ່າງໜ້ອຍ. ມ.6 ກໍຕ້ອງມະຫາໄລຫັ້ນແຫຼະ ເນາະເພິ່ນເນາະ. ຕ້ອງມະຫາໄລຫັ້ນແຫຼະ. ຂໍໃຫ້ເປັນເຊັ່ນນັ້ນ. ພະຍາຍາມແບບວ່າໃຫ້ລູກຊ່ວຍເຫຼືອຕົວເອງໄດ້ ສົມມຸດວ່າເຮົາເຖົ້າແກ່ມາແລ້ວ ເຮົາກໍຕ້ອງໃຫ້ລູກວ່າທຳງານໄປດ້ວຍ ທຳງານ ຮຽນໄປດ້ວຍ ພາດທາມໄປດ້ວຍຊີ້ນະ ໃຫ້ຊ່ວຍເຫຼືອຕົວເອງໄດ້ ໃຫ້ບອກລູກວ່າ ພໍ່ແມ່ນີ້ເປັນແຮງງານເດ້ ເຂົ້າມາທຳງານໃນປະເທດໄທ ເປັນຄົນຈົນເດ້ ເຮົາຕ້ອງສອນລູກເຮົາແບບນີ້ ເພາະສະນັ້ນລູກຕ້ອງໃຫຍ່ຂຶ້ນມາສ່ຳໃດສ່ຳໜຶ່ງແລ້ວ ພໍຊ່ວຍເຫຼືອຕົວເອງໄດ້ ລູກຕ້ອງສູ້. ຕ້ອງສູ້. ເພາະວ່າພໍ່ແມ່ກໍບໍ່ມີຫຍັງ ເຂົ້າມາທຳງານໃນປະເທດໄທ ກໍອາໄສແຮງມາຂາຍແຮງ. ຂາຍແຮງ ລູກກໍຕ້ອງໃຫ້ສູ້ໃຫ້ໄດ້. ໃຫ້ສູ້ໃຫ້ໄດ້ ຄວາມຝັນຂອງຕົນຄືສູ້ໃຫ້ໄດ້ ສອນໃຫ້ລູກໃຫ້ຊ່ວຍເຫຼືອຕົວເອງໃຫ້ໄດ້ ວ່າງ່າຍຊະ. ຄວາມຄິດນ້ອງກໍແບບນັ້ນແຫຼະ ຢາກປູກຝັງໃຫ້ລູກເປັນຄົນອົດທົນ ແລ້ວກໍມີຄວາມພະຍາຍາມເນາະ ກໍສາມາດລ້ຽງຕົວເອງໄດ້ ໃຫຍ່ມານະ ແບບໃຫ້ພໍ່ແມ່ເພິ່ງພາໄດ້ ໃຫ້ຍາດພີ່ນ້ອງເພິ່ງພາໄດ້ນະ ກໍຢາກມີຄວາມຄິດຢາກໃຫ້ລູກມາຮຽນຢູ່ຝັ່ງໄທຫັ້ນແຫຼະ ຈະໄດ້ແບບປູກຝັງຄວາມຄິດ ຄວາມສະຫຼາດ ຄວາມສ່ອງໄສຕັ້ງແຕ່ຍັງນ້ອຍໆເນາະ. ເດັກນ້ອຍນີ້ຊິມີແບບຫຍັງ ແບບຄວາມຄິດຄວາມອີ່ຫຍັງນີ້ວ່ອງໄວເດ້ ພັດທະນາການໄວ. ແມ່ນໆໆໆ ກວ່າເປັນຜູ້ໃຫຍ່ ຄືແບບ ຄືສາວຜູ້ໄທນີ້ແຫຼະ ແບບຮຽນຈົບ ມ.7 ມາແລ້ວ ແລ້ວກະມາໄທ ແລ້ວກະແບບຍັງປູໆປາໆ ຍັງບໍ່ຮູ້ຈັກພາສາໄທ ຍັງງູໆປາໆຢູ່. ແມ່ນໆ. ຂະໜາດເຂົາຈຸກບອກວ່າເຂົາແຄ້ນ ອັນນີ້ເວົ້າຫຍອກແຊວນ້ອງເດີທຸກຄົນເດີ. ເວົ້າພາສາໄທຊອດລາວທຸກຄົນ ເວົ້ານຳລູກຄ້າແລ້ວຊອດລາວ ລູກຄ້າຊົມວ່າລູກຄ້າຍ້ອງວ່າຊັ້ນ. ຢາກຖາມ ເປັນໃດ ເພິ່ນເວົ້າໄທນີ້ເປັນໃດ ຄ່ອງແລ້ວບໍ່ຕອນນີ້ນະ? ພູດໄທນະ ພູດໄທນະ ຄ່ອງແລ້ວບໍ່? ພູດໄທຍັງບໍ່ຄ່ອງເລີຍ. ເອົາ ເວົ້າໄທສັກຕອນໜຶ່ງເອົາ ຢາກຟັງ ເພາະວ່າສຳນຽງ ສັກປະໂຫຍກວະ. ເພາະວ່າສຳນຽງເພິ່ນນະ ມັນ ພູດໄທໄມ່ຄ່ອຍເກັ່ງຕອນນີ້ ເພາະວ່າເພິ່ງເຂົ້າມາປະເທດໄທໃໝ່ໆ ເອົາວ່ານີ້. ເອົາໃຫ້ເວົ້າໄທນະ ເວົ້າໄທຜ່ານຄລິບເລີຍນີ້. ອໍ ພູດໄທເນາະ. ພູດໄທບໍ່? ຍັງພູດບໍ່ທັນເກັ່ງເທົ່າໃດເດີພີ່ນ້ອງ. ເອົາ ຍັງເວົ້າໄທບໍ່ທັນເກັ່ງປານໃດເນາະ. ໄທຊິ ໄທ. ພູດໄທບໍ່? ພູດໄທເລີຍ ພູດໄທ ເອົາ. ໄມ່ໃຊ່ລາວ. ພີ່ນ້ອງ. ພີ່ນ້ອງອີກລະ ໄທ ພູດໄທຢູ່ບໍ່ ໄທຢູ່ບໍ່? ອັນນີ້ຢາກ ບ່າວຍອດ ບັງຄັບນ້ອງວ່າເດ ບັງຄັບນ້ອງ. ບໍ່ແມ່ນບັງຄັບ ບ່າວຍອດຢາກຟັງຫັ້ນນະ ເພາະວ່າຄືສຳນຽງຂອງນ້ອງອະ ມັນເປັນໄປໄດ້ຍາກອະ. ຢ່າລືມນະ ບ່າວຍອດ ເພາະວ່ານ້ອງເພິ່ງຈະມາເນາະ ເພິ່ງຈະກັບເຂົ້າມາຮອບສອງ. ບ່າວຍອດຢາກຖາມ ຢາກຟັງເບິ່ງ ບໍ່ແມ່ນຢາກຖາມ ຢາກຟັງເບິ່ງວ່າເປັນແນວໃດຫັ້ນນະ ຄົນເຂົ້າມາໃໝ່ນີ້ນະ. ລອງແບບ ສະຫວັດດີຄ່ະໜູ ຊື່ນູ່ນນັ້ນນີ້. ເອົາ ແນະນຳຊື່ເປັນພາສາໄທນະ. ໄດ້ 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 ລຽນຫົວຄັນ ຂ້ອຍລຽນຫົວຄັນກ່ອນ. ເອົາ ສະຫວັດດີ ສະຫວັດດີເປັນພາສາໄທນະ ພູດໄທນະ ແນະນຳຕົວເອົາ. ສະຫວັດດີຄ່ະ FC ຝັ່ງໄທ ນ້ອງຊື່ທອງໄທເດີ. ລາວເດ້ນີ້ ລາວເດ້ນີ້. ກໍພູດແລ້ວກໍອອກສອດລາວແບບນີ້ແຫຼະ. ອໍ ຄືຂາຍເຄື່ອງຂາຍຂອງກໍ ເພິ່ນກໍບໍ່ໄດ້ວ່າເນາະ ກໍເວົ້າໄທກໍບໍ່ໄດ້ເປະ ກໍເວົ້າແບບທຳມະດານີ້ເລີຍເນາະ ແມ່ນບໍ່? ແມ່ນ ກໍພູດໄທກໍສອດລາວ. ກໍຄື ພະຍາຍາມ ເຮົາຕ້ອງຕັ້ງສະຕິ ຖາມລູກຄ້າ ເຮົາຕ້ອງຕັ້ງສະຕິຕະຫຼອດ. ມີແບບ ມີຫວານປົກກະຕິກັບຫວານນ້ອຍ. ຂໍຂັດໜ້ອຍ ສົມມຸດວ່າຄືເພິ່ນມາຊື້ປາທ່ອງໂກເນາະ ເອົາພີເລີບໍ່ຄະ ແບບນີ້ບໍ່? ບໍ່ ກໍພູດວ່າ ເອົາຊຸດເລັກຊຸດໃຫຍ່ຄະ. ມີຊຸດເລັກຊຸດໃຫຍ່ ຄືມັນຈະເວົ້າງ່າຍເນາະ ຄືມັນມີໄອ້ ແບບວ່າແຜນມັນມາໃຫ້ເວົ້າຢູ່ເດ້ ເຮົາຢູ່ຮ້ານອາຫານ ເຮົາບໍ່ໄດ້ພູດຄຸຍກັນເນາະ ແມ່ນ ຄືມັນຈະແບບວ່າ ຄືຈະມີຊຸດເລັກຊຸດໃຫຍ່ເນາະ ຄືຊຸດກາງ ມັນແບບນີ້ ມັນເວົ້າ ມັນບໍ່ໄດ້ເວົ້າແບບວ່າ ສອງຕົວ 5 ບາດ ສີ່ຕົວ 10 ບາດ. ອໍ ຄືເພິ່ນຈັດໂປຣແກຣມມາໃຫ້ແລ້ວພີ່ນ້ອງ ຄືເພິ່ນຈັດໂປຣແກຣມແບບວ່າ ມັນເປັນຕາຕະລາງມາໃຫ້ເລີຍ. ນ້ຳເຕົ້າຫູ້ກໍແບບມີຫວານນ້ອຍ ຫວານປົກກະຕິ. ລູກຄ້າໄປຂາຍຂອງໃໝ່ໆ ລູກຄ້າອັນ ຖາມລູກຄ້າວ່າເອົາຫວານເລັກຫຼືຫວານໃຫຍ່. ອັນນີ້ຄືແບບເວົ້າເຖິງເນາະ ພູດເຖິງອັນໄປຂາຍຂອງອັນ 2 ວັນທີ່ຜ່ານມານະ ວ່າຂາຍຂອງແລ້ວກໍພູດໄທ ແລ້ວກໍສອດລາວພີ່ນ້ອງ ຕະຫຼົກອີ່ຫຼີ. ມັນກໍບໍ່ແມ່ນເລື່ອງແປກເນາະ ຢ້ານເນາະ ແຕ່ວ່າຄືທີ່ເຮົາຢາກຖາມ ຄືວ່າຢາກ ເພາະວ່າສຳນຽງຂອງນ້ອງນະ ມັນຄ່ອນຂ້າງທີ່ຈະເວົ້າຍາກອະ ແບບວ່າຖ້າຫາກວ່າສົມມຸດວ່າຄືເຮົາເວົ້າໄທ ຄືເຮົານີ້ມັນແບບວ່າຄົນພາກກາງຢູ່ແລ້ວ ຄືເວົ້າລາວກາງຢູ່ແລ້ວຫັ້ນນະ ເວົ້າລາວແບບເວົ້າລາວທຳມະດາຫັ້ນນະ ແຕ່ເພິ່ນນີ້ລາວຜູ້ໄທຄ່ອນຂ້າງທີ່ຈະແບບວ່າເວົ້າຍາກ ຄັນເວົ້າໄທຫັ້ນນະ ດັດສຽງ ຄືສຳນຽງມັນແບບວ່າ ສຳນຽງບໍ່ໄດ້ ດຶງມາຍາກເນາະນະ. ແມ່ນໆ ແຕ່ຈິງໆແລ້ວມັນກໍຂຶ້ນຢູ່ກັບຄວາມເກົ່າຄວາມໃໝ່ ຄວາມເຄີຍຊິນ ຄວາມຄຸ້ນຊິນໃນການໃຊ້ລີ້ນໃຊ້ພາສານະ. ແມ່ນໆ ຖ້າເກີດເຮົາເວົ້າຕະຫຼອດໆ ສຳນຽງໃດມັນກໍໄດ້ເບິດ. ບໍ່ຍອດກໍບໍ່ໄດ້ເວົ້າເກັ່ງເດ້ ພູດໄທນະ. ຄືກັນແຫຼະ ທຸກຄົນມັນ ແມ່ນໆ ດ້ວຍຄວາມທີ່ເຮົາເປັນຄົນລາວເນາະນະ ສຳນຽງພາສາ ເຖິງຊິເວົ້າສ່ຳໃດກໍແລ້ວ ສ່ວນຫຼາຍຢາກຕິດເນາະ. ແມ່ນໆ ເພາະເຮົາບໍ່ແມ່ນເຈົ້າຂອງພາສາ. ແມ່ນໆ ແຕ່ກໍເອົາໃຫ້ແບບວ່າເພິ່ນເຂົ້າໃຈ ແລ້ວກໍລູກຄ້າເຂົ້າໃຈ ແລ້ວກໍມັນກໍ ພະຍາຍາມ ໄດ້ແຫຼະ ສື່ສານຫັ້ນນະ. ແຕ່ກໍພະຍາຍາມແຫຼະ ຮຽນຮູ້ເນາະ. ກໍທ້າຍຄລິບ ມີຫຍັງບໍ່ຍອດທີ່ຈະເວົ້າກ່ຽວກັບແນະນຳນ້ອງກ່ຽວກັບເລື່ອງອັນນັ້ນອີກບໍ່ ຫຼືວ່າສະຫຼຸບເລີຍ? ອໍ ກໍຄືຖ້າຫາກວ່າບ່າວຍອດແນະນຳນະ ໃນຖານະອ້າຍວ່າຊັ້ນຊະ ແຕ່ຄົນຮູ້ຈັກ ຄືຖ້າຫາກຄືເຮົາມາທຳງານໃນປະເທດໄທ ກໍຢາກລ້ຽງລູກເນາະ ລ້ຽງລູກ ເພາະວ່າເຮົາກໍເປັນແມ່ລ້ຽງດ່ຽວວ່າຊັ້ນຊະ ຄືນ້ອງເພິ່ນກໍເປັນແມ່ລ້ຽງດ່ຽວນະ ທຳງານຄົນດຽວ ຕ້ອງຕໍ່ສູ້ເພື່ອລູກ. ແມ່ນ ກໍຕ້ອງຖືວ່າໜັກເບົາເອົາສູ້ ຖືວ່າຕ້ອງມີຄວາມອົດທົນນັ້ນແຫຼະ. ຖ້າຫາກວ່າຄືເຮົາບໍ່ອົດທົນ ຄືເຮົາບໍ່ສູ້ເນາະ ລູກເຮົາບໍ່ມີໃຜເບິ່ງເດ້. ແນ່ນອນ ເນາະ ແຟນບໍ່ມີເນາະ ຢູ່ຜູ້ດຽວ. ພໍ່ແມ່ກໍເຖົ້າ. ແມ່ນ ກໍຄືເພິ່ນກະ ພໍ່ແມ່ກໍໃຫ້ເພິ່ນຢູ່ສ່ວນເພິ່ນເນາະ ແລະຖ້າຫາກວ່າຄືເຮົາເກັບເງິນໄດ້ເນາະ ລ້ຽງລູກແລ້ວມີເງິນສ່ວນໜຶ່ງກໍແບ່ງໃຫ້ເພິ່ນໃຊ້ນຳເນາະ. ອັນນີ້ກໍຄືຢາກຝາກໄວ້ປະມານນີ້ເນາະ. ໂອເຄ ລົງທ້າຍຄລິບກະລຳລາພາຈາກ. ທ້າຍຄລິບກະຂອບໃຈເນາະ ຂອບໃຈອ້າຍຍອດທີ່ແບບໃຫ້ຄວາມແນະນຳ ແລ້ວກະແຕ່ກ່ອນກະແບບກັງວົນໃຈເນາະ ເລື່ອງທີ່ຈະເອົາລູກມາຮຽນຢູ່ໄທເນາະ. ຕອນນີ້ກໍຄືອ້າຍຍອດກະໄດ້ແນະນຳໃຫ້ຈະແຈ້ງແລ້ວເນາະ ກະຮູ້ສຶກສະບາຍໃຈຂຶ້ນ ແລ້ວກະຊິພະຍາຍາມສູ້ເຕັມທີ່ເນາະ ເພື່ອຈະໃຫ້ລູກໄດ້ມາຮຽນຢູ່ເມືອງໄທເນາະ. ຂອບໃຈເດີ ຂອບໃຈອ້າຍຍອດຫຼາຍໆ ຂອບໃຈ FC. ສະຫວັດດີຄັບ. ສະຫວັດດີຈ້າ ບາຍບາຍ.